ສະບາຍດີ, ມື້ນີ້ວັນທີ 13 ເດືອນ 3 2026 ຖືວ່າປະຕິບັດການພິເສດທາງທະຫານຂອງຣັດເຊຍຢູ່ອູກຣາຍນາສືບຕໍ່ເນາະ, ແຕ່ວ່າດຽວນີ້ມັນມີສອງປະຕິບັດການເນາະ, ຖືວ່າຢູ່ອີຣານ ທີ່ປະຕິບັດການຕໍ່ຕ້ານຊາດຕາເວັນຕົກ ແລະ ອິດສະຣາແອນເນາະ, ອັນນີ້ກໍຖືວ່າເປັນອີກປະຕິບັດການໜຶ່ງທີ່ເຮັດໃຫ້ໂລກເຮົານີ້ສັບສົນວຸ່ນວາຍເນາະ, ເຊິ່ງປະຕິບັດການໂຕນີ້ ທາງອາເມລິກາກໍຄິດວ່າຕົນເອງຈະເປັນຜູ້ຊະນະ, ເພາະວ່າເຄີຍຂົ່ມຂູ່ເຄີຍຫຍັງມາຫຼາຍໆປະເທດເນາະ, ເອົາເຮືອຂີ້ໝ້ຽງເລາະຂົ່ມຂູ່ແຈນັ້ນແຈນີ້, ແຕ່ມາມື້ນີ້ຄືຂ້າພະເຈົ້າເຄີຍເວົ້າ, ເຮືອຂີ້ໝ້ຽງມັນໝົດນ້ຳຢາແລ້ວ, ມັນບໍ່ມີກະແລັດຊິໄປໃສ່ບັນດາອາວຸດຍຸດໂທປະກອນ, ບໍ່ມີກະແລັດຊິໄປລົບລ້າງຂີ້ໝ້ຽງໄດ້ແລ້ວ, ເປັນເຫຼັກຂີ້ໝ້ຽງຊື່ໆເນາະ. ມາຮອດມື້ນີ້ຖືວ່າປົບເຕີປົບເຕີນລະ. ປົກປ້ອງລູກນ້ອງຕົວເອງກໍບໍ່ໄດ້ເນາະ, ທັງໆທີ່ເກັບເງິນນຳເຂົາປີໜຶ່ງຫຼາຍໝື່ນລ້ານເນາະ, ຊ້ຳບໍ່ພໍ ດຽວນີ້ບັງຄັບໃຫ້ຍີ່ປຸ່ນເພີ່ມງົບປະມານໃນການປ້ອງກັນຊາດ ເພີ່ມຂຶ້ນເທົ່າໃດ? 50 ຕື້ໂດລາເນາະ, ເພື່ອມອບໃຫ້ອາເມລິກາໃນການປົກປ້ອງຍີ່ປຸ່ນຈາກການທຳລາຍຂອງເກົາຫຼີເໜືອ. ຊຶ່ງທາງເກົາຫຼີເໜືອກໍອອກມາເວົ້າທັນທີເລີຍເນາະ, ຜູ້ໃດກໍຕາມທີ່ຮັບປາກກັບອາເມລິກາ ບອກວ່າຈະເພີ່ມກຳລັງປ້ອງກັນຊາດຂອງຕົວເອງ, ຖ້າຫາກລົບກວນເນາະ, ລົບກວນ ແລະ ເຂົ້າມາຍົວຍຸເນາະ ເກົາຫຼີເໜືອ, ຖືວ່າເກົາຫຼີເໜືອບໍ່ມີການເຈລະຈາໃດໆອີກ ຄືກັບອີຣານເນາະ. ອີຣານກໍປະກາດແລ້ວຄູ່ມື້ນີ້ ບໍ່ມີການເຈລະຈາ, ບໍ່ຮັບການເຈລະຈາ, ແຕ່ຮັບໄດ້ໃນສີ່ເງື່ອນໄຂເນາະ. ໜຶ່ງ ອາເມລິກາຕ້ອງຖອນອອກເບິດກອງກຳລັງທະຫານທີ່ມີຢູ່ໃນຫັ້ນ, ເຂດນັ້ນວ່າຊັ້ນຊະ, ຕ້ອງອອກເບິດ. ສອງມາ ຕ້ອງໃຊ້ໜີ້ໃຊ້ສິນທີ່ທຳຄວາມເສຍຫາຍໃຫ້ແກ່ອີຣານ, ຕ້ອງຮັບປາກເນາະ. ຄັນບໍ່ຊັ້ນລະແມ່ນບໍ່ເຊົາ, ບໍ່ມີເຈລະຈາ. ນີ້ ອັນນີ້ຖືວ່າເຫັນຄັກແລ້ວເນາະ. ແລະມີຂໍ້ອື່ນໆອີກ. ຖືວ່າອາເມລິກາຈະບໍ່ຕ້ອງມາຮຸກຮານອີຣານ ນັບແຕ່ມື້ທີ່ເຊັນສັນຍາຮັບຮູ້ເປັນຕົ້ນໄປ. ແມ້ແຕ່ຄົນອາເມລິກາກໍບໍ່ໃຫ້ມາໃກ້ວ່າຊັ້ນ. ຄັກບໍ່ເນາະ? ດຽວນີ້ບັນດາປະເທດອາຣັບທີ່ຢູ່ໃນອ້ອມຂ້າງອີຣານນັ້ນ ພາກັນໄລ່ອາເມລິກາໜີໝົດແລ້ວເນາະ, ພາກັນໄລ່ແລ້ວ, ບໍ່ກ້າຮັບໄວ້ຢູ່ຫັ້ນແລ້ວ, ບໍ່ກ້າ. ເພາະວ່າເຈັດປະເທດຫັ້ນແຫຼະ ທີ່ມີຖານທັບອາເມລິກາຢູ່ໃນຫັ້ນ ຈະຕ້ອງຖືກທຳລາຍ. ເພາະວ່າໃນເມື່ອມີຖານທັບອາເມລິກາ ມັນຕ້ອງມີຜົນປະໂຫຍດຂອງອາເມລິກາ. ຄັນມີຜົນປະໂຫຍດອາເມລິກາ, ອີຣານຕ້ອງທຳລາຍ. ອັນນີ້ແນ່ນອນ. ໃນເມື່ອເຈົ້າທຳລາຍຂ້ອຍໄດ້, ຂ້ອຍກໍທຳລາຍເຈົ້າໄດ້ຄືກັນ. ນັກມວຍເນາະ ບໍ່ຕ້ອງແລ່ນໄປຟ້ອງກຳມະການວ່າເຂົາເຕະຫຳເຕະນັ້ນເຕະນີ້, ບໍ່ຕ້ອງຟ້ອງ, ຕີໂລດ, ບໍ່ມີກະຕິກາຕອນນີ້ເນາະ. ກໍສະແດງວ່າອາເມລິກາມັນອ່ອນຍອມແລ້ວດຽວນີ້. ພຸ້ນ ໂທຫາປະທານາທິບໍດີປູຕິນພຸ້ນ ໃຫ້ບອກວ່າໃຫ້ອີຣານຫັ້ນຍອມເຈລະຈາ. ປະທານາທິບໍດີປູຕິນກໍຫົວຂວັນໂລດແຫຼະເນາະ. ໃນເມື່ອມຶງຊິປະລາໄຊແລ້ວ ມຶງຢາກເຈລະຈາ. ສະນັ້ນອີຣານກໍບອກເລີຍ ການຂໍເຈລະຈາຂອງອາເມລິກາຫັ້ນນະ ກັບອີຣານຫັ້ນນະ ມັນມີມາບໍ່ແມ່ນໜ້ອຍຄັ້ງລະ. ທຸກຄັ້ງການຂໍເຈລະຈາແມ່ນ ແຕ່ລະຄັ້ງແມ່ນອາເມລິກາຈະເສຍປຽບ. ຄັນເສຍປຽບລະຂໍເຈລະຈາ, ເຈລະຈາ, ໃນເມື່ອເຈລະຈາມັນພັດໄປກຽມກຳລັງມາອີກເນາະ, ເຮັດອີກ. ອັນນີ້ແມ່ນນິໄສໂຈນ. ອີຣານປະກາດເລີຍຢູ່ໃນອົງການສະຫະປະຊາຊາດ, ປະກາດເລີຍ. ແມ່ນໃຜແທ້ຄືຄາດຕະກອນຕົວຈິງ? ຄາດຕະກອນຕົວຈິງຄືອາເມລິກາກັບອິດສະຣາແອນ. ເຫັນໄດ້ຊັດເຈນລະເນາະ. ອີຣານບໍ່ໄດ້ຂ້າໃຜ. ອີຣານກໍສ້າງກະສາຢູ່ໃນປະເທດຕົວເອງນີ້. ຕ່າງແຕ່ວ່າອາເມລິກາຫັ້ນໂຍນກ້ອນເງິນຫັ້ນນະໃຫ້ພວກໝາຕໍ່ຕ້ານ ເຂົາເອີ້ນ ພວກມັກເງິນ, ພວກມັກສະແຕັກເງິນໂດລາຫັ້ນ ຂ້ຽວເອົາ, ແລ້ວຂ້ຽວພາກັນຕໍ່ຕ້ານ ເພື່ອເຮັດແນວໃດຊິໂຄ່ນອຳນາດຂອງປະຕິວັດອີຣານ. ບາດນີ້ເຮັດຫຍັງບໍ່ໄດ້ ບາດນີ້ເຫັນບໍ່? ອີຣານກໍສະຫຼາດ ເຮັດຄືກັບຫວຽດນາມຫັ້ນແຫຼະ ເອົາປະຊາຊົນອອກມາຕີປະຊາຊົນ. ເຮັດໂລດ ພວກເຈົ້າເຮັດໂລດ ຂ້າມັນໄດ້ເທົ່າໃດຂ້າໂລດ ພວກເຈົ້າບໍ່ມັກມັນເດ້. ມັນມີຈັກເປີເຊັນ ບໍ່ຮອດ 3-4 ເປີເຊັນຊ້ຳຢູ່ໃນຫັ້ນ ຂ້າຖິ້ມໂລດ. ເອົາ ສຸດທ້າຍມາແມ່ນໃຜ? ແມ່ນຄົນຂອງອິດສະຣາແອນ ແມ່ນຄົນຂອງອາເມລິກາທັງໝົດ ອັນທີ່ມາຕໍ່ຕ້ານຢູ່ຫັ້ນ ມັນບໍ່ໄດ້ແມ່ນຄົນໃຜ ບໍ່ໄດ້ແມ່ນຊາວອີຣານແທ້ຈິງເນາະ. ຄັນຊາວອີຣານກໍພວກຂາຍຊາດ ພວກມັກສະແຕັກເງິນໂດລາຫັ້ນ ເງິນໂດລາເຂົ້າຕາປັບ ວ່າຊັ້ນ ຕາຈຶ້ງຂຶ້ນ ໃຫຍ່ຂຶ້ນທັນທີເລີຍ. ເຮັດແນວໃດກໍຢ່າ ຕ້ອງໂຄ່ນລົ້ມ ໂຄ່ນລົ້ມ ໂຄ່ນລົ້ມ ເປັນແນວນັ້ນ. ສະນັ້ນອີຣານກໍບອກເລີຍ ຄັນວ່າຢາກໂຄ່ນລົ້ມຫັ້ນນະ ມາດີໆໂລດ ມາແຂ່ງກັນໂລດ ໃຫ້ປະຊາຊົນນີ້ເລືອກເອົາໂລດ. ຄັນປະຊາຊົນເຂົາມັກແນວນັ້ນນະ ເຂົາກໍເຮັດໄປຕາມເຈົ້າແລ້ວ. ກໍຍ້ອນເຂົາບໍ່ມັກຫັ້ນແຫຼະ. ບໍ່ມັກຍ້ອນຫຍັງ? ຍ້ອນວ່າອາເມລິການີ້ເຄີຍເຂົ້າໄປຢູ່ໃນອີຣານຫຼາຍຄັ້ງແລ້ວ. ແຕ່ວ່າແຕ່ລະຄັ້ງມາຫັ້ນບໍ່ໄດ້ແມ່ນຫຍັງເດ້ ສ້າງຄວາມແຕກແຍກ ໃຫ້ປະຊາຊົນແຕກແຍກກັນ ສ້າງຄວາມແຕກແຍກທາງດ້ານສາສະໜາ. ອັນນັ້ນບໍ່ດີ ອັນນີ້ບໍ່ດີ ທາງນີ້ກັນ ທາງນັ້ນບໍ່ດີ ທາງນັ້ນບໍ່ດີ ແລ້ວກໍຜິດກັນເນາະ. ອັນນີ້ຄືນິໄສຂອງຄົນອາເມລິກາທີ່ໄປຢູ່ປະເທດໃດກໍຢ່າ ມັນຈະເຮັດໂຕນີ້. ມັນບໍ່ໄດ້ພາສ້າງພາສາດອກເນາະ. ເຮັດໃຫ້ເຈົ້າແລ້ວ ທຳລາຍເຈົ້າແລ້ວ ມັນກໍໂຍນຄວາມຜິດໃສ່ຜູ້ອື່ນ. ບໍ່ເບິ່ງໄກດອກ ເບິ່ງຢູ່ລາວເຮົານີ້ນະ ຖິ້ມລູກບົມ 3 ລ້ານໂຕນ ມັນບອກວ່າແນວໃດ? ມັນບໍ່ໄດ້ຮັບຮູ້ ບໍ່ໄດ້ຮັບຮູ້ ມັນວ່າ ທັງໆທີ່ມັນເອົາຖານທັບມັນມາຕັ້ງຢູ່ອັນເມືອງໄທນີ້ເນາະ ບິນຂຶ້ນມາທຸກໆ 8 ນາທີ ຖິ້ມລະເບີດລົງລາວນີ້ ບໍ່ໄດ້ ມັນວ່າບໍ່ຮັບຮູ້. ເອົ້າ ດີແຕ່ວ່າລາວນີ້ມີຂອງດີຮັກສາ ບໍ່ຕາຍ 3 ລ້ານໂຕນກໍບໍ່ຕາຍ ຢູ່ເພື່ອດ່າພວກເຫັບໝາ. ພວກຊິຕາຍມັນພວກໃດ? ພວກເຫັບໝາ. ມັນບໍ່ມີຂອງດີ ຂອງດີບໍ່ປົກປັກຮັກສາມັນເນາະ. ສ່ວນພວກທີ່ເປັນທຳນີ້ມີຂອງດີປົກປັກຮັກສາ ບໍ່ຕາຍ. ລະເບີດ 3 ລ້ານໂຕນກໍບໍ່ຢ້ານເນາະ. ແຕ່ວ່າຢ່າໄປຜິດສັດຈະໃດ໋ ມື້ໃດຜິດສັດຈະທີ່ເຄີຍວ່າໄວ້ຫັ້ນນະ ລະວັງ ຂອງດີເພິ່ນຈະບໍ່ຮັກສາ. ເວລານັ້ນແຫຼະ ຄົນຈະຖືກໂທດ ຖືກໂພຍ ຖືກຫຍັງໄປຕະພຶດຕະພື ເວລາເພິ່ນລົງໂທດຫັ້ນນະເນາະ ເພາະວ່າຜິດສັດຈະເດ້. ສັດຈະບອກວ່າຈະເບິ່ງແຍງປະເທດຊາດ ເບິ່ງແຍງປະຊາຊົນ ຈະສ້າງຈະສາ ຈະພັດທະນາ ແຕ່ວ່າຄັນໄປທຳລາຍປະຊາຊົນມື້ໃດລະ ມື້ນັ້ນແຫຼະ. ອັນນີ້ໂລກເຂົາເຮັດໃຫ້ເຫັນເບິດແລ້ວເນາະ. ເຫັນບໍ່? ເຂົາໄປຍຸແຍ່ຣັດເຊຍນີ້ບໍ່ແມ່ນນ້ອຍ ຈົນເຂົ້າໄປໄດ້ຮອດການນຳສູງສຸດ ກຣາບາໂຈບ ທຳລາຍໂຊວຽດ. ແຕ່ໃນທີ່ສຸດປະຊາຊົນຣັດເຊຍນີ້ນະ ທີ່ຍັງເອີ້ນວ່າຮັກສາ ຄົນຜູ້ທີ່ມາຮັກສາໄດ້ ຄືຜູ້ທີ່ເຂົາບໍ່ໄດ້ເຮັດການແລ້ວ ເລາະຂັບແທັກຊີແລ້ວ. ນັ້ນຄືປະທານາທິບໍດີປູຕິນ ເຫັນບໍ່? ກໍຍ້ອນຫຍັງ? ກໍຍ້ອນວ່າແນວຄິດທີ່ຢາກຈະສ້າງຈະສາເພື່ອປະຊາຊົນມີຢູ່ໃນຫົວຢູ່ເນາະ. ໃນທີ່ສຸດປະຊາຊົນກໍເລືອກເອົາ ໄດ້ເປັນຜູ້ນຳ ແລ້ວກໍເຮັດຕາມທີ່ປາໄສໄວ້ຫັ້ນແຫຼະ ຈະເຮັດທຸກຢ່າງເພື່ອປະຊາຊົນ ໃຫ້ມີລາຍຮັບ ມີເສດຖະກິດຂະຫຍາຍຕົວ ມີຫຍັງ. ສຸດທ້າຍເມື່ອຟື້ນຂຶ້ນມາໄດ້ ເຂົາກໍເຮັດອີກ ເຮັດ ບາດນີ້ບໍ່ແມ່ນເຮັດລ້າໆເດ້ ທຳກັບການນຳຕ່າງໆຂອງອາເມລິກາຍັງອອກມາເວົ້າເອງເລີຍ. ເປັນຫຍັງພວກເຮົາຈຶ່ງເຮັດໂຕນີ້? ຍ້ອນພວກເຮົາວາງແຜນໄວ້ແລ້ວ ເພື່ອກຳຈັດຣັດເຊຍນີ້ຕ້ອງເອົາອຸກຣາຍນານີ້ມາກຳຈັດ. ສະນັ້ນຄົນອຸກຣາຍນາຢູ່ໃນຫັ້ນ 30 ປີທີ່ສ້າງມາຫັ້ນນະ ເອົາຄົນອາເມລິກາເຂົ້າ ເອົາຄົນຝຣັ່ງເຂົ້າ ເອົາຄົນເຢຍລະມັນເຂົ້າ ເອົາໃຜເຂົ້າ ໄປຢູ່ຫັ້ນເຕັມ ປ່ຽນສັນຊາດໝົດ ໃຫ້ຮູ້ພາສາອຸກຣາຍນາ. ເຫັນບໍ່ ເຂົາເຮັດ ເຂົາປ່ຽນ ຊາວອຸກຣາຍນາແທ້ໆ ເຂົາກໍບໍ່ໄປນຳ ເຂົາບອກວ່າຕ້ອງຢູ່ນຳຣັດເຊຍ ຕ້ອງເຮັດຕາມຣັດເຊຍ ຮ່ວມມືຣັດເຊຍ. ແຕ່ວ່າຊາວອຸກຣາຍນາປອມຫັ້ນນະ ແນ່ນອນ ມັນເອົາເງິນມາຊື້ເອົາ ຢາກໄດ້ລູກໃຜຫຼານໃຜ ມັນກໍຊື້ເອົາ ໄປກໍໄດ້ລູກໄດ້ເຕົ້າ ກໍກາຍເປັນຄົນອຸກຣາຍນາ. ແຕ່ວ່າມາແຕ່ໃສ ພໍ່ແມ່ ຫຼືວ່າລູກຫຼານຕ່າງໆ ເອົາມາ ມາແຕ່ອາເມລິກາ ມາແຕ່ອັງກິດ ມາແຕ່ເຢຍລະມັນ ມາແຕ່ທຸກໆປະເທດທີ່ຊັງຣັດເຊຍ ມາແຜ່ພັນຢູ່ຫັ້ນ. ດຽວນີ້ກາຍເປັນທະຫານທີ່ຊອກຫາຈັບເອົາບັນດາຄົນອຸກຣາຍນາ ຄົນຣັດເຊຍຫັ້ນແຫຼະເນາະ ເຊື້ອສາຍສະໂລວຽນຫັ້ນແຫຼະ ເອົາໄປສູ້ຮົບກັບຣັດເຊຍ ໄປໄລ່ຈັບເອົາ ໄລ່ຕ້ອນເອົາ. ຍ້ອນຫຍັງ? ເຂົາຢາກດັບສູນພັນໂຕນີ້ນີ້ເນາະ ບໍ່ໃຫ້ມີ ແລ້ວເຂົາຊິມາປົກຄອງ ແບ່ງກັນໄວ້ໝົດແຫຼະ ແບ່ງກັນໄວ້ໝົດແຫຼະ ດິນດອນຕອນຫຍ້າແຕ່ລະບ່ອນຫັ້ນ ນາຍທຶນມີຊື່ໄວ້ເບິດແຫຼະ ເຂົາເຮັດໄດ້ແນວນັ້ນ. ສະນັ້ນດຽວນີ້ອີຣານກໍຄືກັນ ບອກວ່າພວກເຮົາບໍ່ຕ້ອງການ ແມ້ແຕ່ຄຳວ່າອາເມລິການີ້ຍັງບໍ່ຢາກໄດ້ຍິນໃນຫູຊ້ຳເນາະ. ສຸດທ້າຍມາດຽວນີ້ອາເມລິກາຜິດໃຜ? ອິສປານ ຜິດກັນບັກໃຫຍ່ເລີຍບາດນີ້ ເພາະວ່າອິສປານບໍ່ຍອມໃຫ້ການຊ່ວຍເຫຼືອແນວໃດໃນການຕໍ່ຕ້ານອີຣານ ເພາະວ່າພວກເຈົ້າເຮັດຜິດ ບໍ່ໃຫ້ ອີ່ຫຍັງກໍບໍ່ໃຫ້ ແມ້ແຕ່ມາຕັ້ງຖານຊິບິນຂ້ອຍກໍບໍ່ໃຫ້. ເອົາໄປເອົາມາຂວ້ຳບາດບາດນີ້ ສັ່ງຂວ້ຳບາດອິສປານ ອິສປານກໍເຮັດຄືນນັ້ນແຫຼະ ໄລ່ເຕະທູດໜີທັງສອງປະເທດ ກູບໍ່ເອົາ. ທູດອາເມລິກາມຶງກໍເອົາໜີ ທູດອິສຣາແອນມຶງກໍເອົາໜີ ກູພໍແລ້ວ ສູເຮັດໃຫ້ກູເຫັນຂີ້ພື້ນແລ້ວ ກູບໍ່ເອົາ. ສຸດທ້າຍເປັນແນວໃດບາດນີ້? ຜິດກັນເອງບາດນີ້ເນາະ. ດຽວນີ້ລືມເວົ້າຮອດເລີຍ ທັງອັນເກາະຫຍັງຕ່າງໆທີ່ຢາກໄດ້ ບໍ່ເວົ້າຮອດເລີຍ ເພາະບໍ່ມີກຳລັງຊິໄປແລ້ວ ມາດັບຢູ່ອັນອີຣານນີ້ແຫຼະ. ເອົ້າ ສ້າງຖານທັບມາຫັ້ນ ໝົດຫຼາຍແສນຫຼາຍລ້ານລ້ານແລ້ວ ບໍ່ແມ່ນແສນລ້ານເດ້ ລ້ານລ້ານແລ້ວ. ມີຈັກຖານທັບຢູ່ຫັ້ນ? 20 ກວ່າຖານທັບ. ແຕ່ວ່າອີຣານທຳລາຍພຽງແຕ່ພິບຕາ. ເອົ້າ ແລ້ວດຽວນີ້ເປັນແນວໃດລະບາດນີ້? ອາເມລິກາກໍບໍ່ໃຫ້ຂ່າວ, ອິດສະຣາແອນກໍບໍ່ໃຫ້ຂ່າວ. ຜູ້ໃດໄປເວົ້າຂ່າວຢູ່ໃນອັນສະພາບການຢູ່ໃນອິດສະຣາແອນຫັ້ນນະ ຖືກຈັບທັນທີເນາະ, ຖືກຈັບທັນທີ. ຂ້າພະເຈົ້າເຫັນແລ້ວກໍຍັງວ່າ ອ້າວ ສະແດງວ່າເຂົາມີປະຊາທິປະໄຕເຕັມໂຕເນາະ, ແຕ່ມັນບໍ່ແມ່ນໄຕ ດຽວນີ້ມັນຕາຍ ປະຊາທິປະໄຕເຕັມໂຕ. ມື້ນັ້ນກໍຄົນອຸສເບັກໄປເວົ້າເນາະ, ຂ້າພະເຈົ້າເຄີຍເວົ້າມາແລ້ວເທື່ອໜຶ່ງ, ໄປຖ່າຍພາບສົ່ງໝູ່ຊື່ໆ ກໍຍັງຖືກຈັບ ແລະ ຊິຖືກຕັດສິນອີກ 5 ປີ ເທົ່ານັ້ນຊື່ໆ ໄດ໋ ເຫັນບໍ່? ແລ້ວຢູ່ໃສລະປະຊາທິປະໄຕ? ມີແຕ່ປະຊາທິປະໄຕ. ສະນັ້ນດຽວນີ້ນີ້ນະ ບັນດາພວກທີ່ສະໜັບສະໜູນອາເມລິກາ ຫຼື ອິດສະຣາແອນຕ່າງໆ ບໍ່ກ້າອອກຂ່າວວ່າມີຈະຫຼວດ ມີຫຍັງຕ່າງໆ ລົງມາຢູ່ໃນອັນເທວອາວິບ ມັນຢູ່ໃນເມືອງຕ່າງໆ ໄອຟາ ບໍ່ຫຍັງຕ່າງໆ ບໍ່ກ້າລົງ. ມີແຕ່ວ່າ ບໍ່ມີເຫດການຫຍັງເດີ ພວກເຮົາຍັງຢູ່ສະບາຍ. ໂອ້ຍ ຝືນໃຈເວົ້າຂະໜາດເນາະ. ມັນເປັນແນວນັ້ນແຫຼະດຽວນີ້. ອີຣານໄປຊື້ເອົາອັນລູກຢາງເນາະ ໝາກປຸ້ມເປົ້າຢາງ ເປັນລົດຖັງບໍ ເປັນຍົນມິກ 29 ບໍ ເປັນຫຍັງ ເປັນຫຍັງ ມາສູບລົມ ໄປປະໄວ້ຢູ່ນຳເດີ່ນຫັ້ນ. ອາເມລິກາມາກໍບໍ່ກ້າອັນນັ້ນເດ້ເນາະ, ເຂົ້າໄປໄກຫຼາຍກໍຢ້ານຖືກເຂົາຍິງ. ໂຍນລູກບົມໃສ່ກໍຖ່າຍພາບໄປລົງໃຫ້ພວກເຫັບໝາເບິ່ງ. ເຫັບໝາກໍຊົມເຊີຍ ອອກຂ່າວທາງຟາກຫ້ວຍເບື້ອງນັ້ນກໍມັນ ໂອ້ຍ ກຸງອັນເຕຫະຣານຖືກທຳລາຍ ຖືກອັນນັ້ນຖືກອັນນີ້. ບັດແລ້ວປະທານາທິບໍດີຂອງອີຣານນັ້ນ ລົງມາຍ່າງເລາະຫົນທາງຫັ້ນ ຢູ່ໃສບ່ອນຖືກທຳລາຍ? ຂ້ອຍກໍຢາກເບິ່ງຄືກັນ. ເປັນອັນນັ້ນແຫຼະເນາະ. ມັນທຳລາຍແຕ່ບ່ອນທີ່ບໍ່ມີລະບົບປົກປ້ອງນ່ານຟ້າ ມັນທຳລາຍ. ໃນທີ່ສຸດແລ້ວດຽວນີ້ ຣັດເຊຍສົ່ງລະບົບປົກປ້ອງນ່ານຟ້າໃຫ້ອີກລຸ້ນນ້ອຍເນາະ ຕອດ M2 ເອົາໄປໃຫ້. ກໍຖືວ່າເຊີນມຶງບິນໂລດບາດນີ້ ຄັນມຶງບິນໄດ້ນະເນາະ. ແລະ ມີຫຼາຍຄົນກໍຍັງຖາມມາ ເປັນຫຍັງຈຶ່ງຖືກທຳລາຍຄູ່ມື້? ມັນ AI ເຮັດພາບທຳລາຍແຕ່ລະມື້ນະ ມັນບໍ່ມີຂອງແທ້. ເພາະວ່າຂອງແທ້ນະ ຄືຂ້າພະເຈົ້າເຄີຍເວົ້າ ມັນມາ ມັນຕ້ອງໄດ້ເຕີມນ້ຳມັນ ມັນຈຶ່ງກັບຮອດເຮືອນ. ຄັນບໍ່ຊັ້ນລະບໍ່ຮອດ. ຊົ່ວຊິບິນແຕ່ອິດສະຣາແອນມາອັນເຕຫະຣານຫັ້ນນະ ມັນ 2000 ກວ່າ. ຄັນ 2000 ກວ່າມັນບິນມາ ມັນກັບຄືນບໍ່ຮອດ ມັນຕ້ອງໄດ້ເຕີມນ້ຳມັນ. ເພິ່ນກໍເອົາຍົນເຕີມນ້ຳມັນຂຶ້ນມາໄວ້ ເຂົາກໍຍິງຖິ້ມ ປົກປິດຂ່າວອີກເນາະ. ມັນຕ້ອງເປັນແນວນັ້ນ. ດຽວນີ້ມັນລະບົບຫຍັງຕ່າງໆຫັ້ນນະ ມັນບໍ່ມີນະ. ຄັນຈະຫຼວດເອົາໄວ້ປົກປ້ອງນ່ານຟ້າຫົວມັນເອງ ກໍຍິງຂຶ້ນໄປແລ້ວ ບໍ່ມີໜ່ວຍໃດໄປຖືກຂອງເຂົາ ແລ້ວກໍໄປຕົກໃສ່ຫົວໂຕເອງ. ເອົາໄປມາ ແປທຣິອອດທຳລາຍປະຊາຊົນອັນອິດສະຣາແອນເອງຄູ່ມື້ນີ້ເດ້. ເຫັນໄດ້ຊັດເຈນລະເນາະ. ແລ້ວເສດຖະກິດເດບັດນີ້ ແນ່ນອນ ອາເມລິກາຊິບໍ່ມີອັນນ້ຳມັນໃສ່ຍົນແຫຼະຕໍ່ໄປ. ອິດສະຣາແອນຄືກັນ. ແລ້ວມັນຊິເອົາຫຍັງໄປບິນບາດນີ້? ກໍເປັນໂຄລເຫຼັກຈອດຢູ່ຫັ້ນແຫຼະ ຄັນບໍ່ມີນ້ຳມັນ. ເພາະວ່າອີຣານທຳລາຍທັງອັນສາງເກັບນ້ຳມັນ, ທັງໂຮງງານປຸງແຕ່ງນ້ຳມັນ, ທັງບໍ່ທີ່ເຈາະນ້ຳມັນ, ເຄື່ອງເຈາະຫຍັງຕ່າງໆ ທຳລາຍ. ມັນມີຢູ່ໃສກໍຢ່າ ທຳລາຍ. ແລ້ວເຮັດແນວໃດລະບາດນີ້? ປິດຊ່ອງອັນເດີ່ນອັນເຮືອຫັ້ນ ຮອມຸດ ປິດ ເອົາລະເບີດໄປວາງໄວ້ຫັ້ນ ບໍ່ໃຫ້ໃຜເຂົ້າ ນອກຈາກຣັດເຊຍກັບຈີນ. ເຮັດເບິ່ງດູສູບາດນີ້ ນອກຈາກຣັດເຊຍຈີນ ເຫຼືອນັ້ນທຳລາຍເບິດ. ຟາກຫ້ວຍກໍວ່າເພິ່ນຜູ້ໜຶ່ງທີ່ສະໜັບສະໜູນອີຣານ. ອີຣານວ່າ ຄັນມຶງສະໜັບສະໜູນກູນະ 400,000 ຄົນ ຄົນອິດສະຣາແອນໄປຢູ່ບ້ານມຶງເຕັມຢູ່ຫັ້ນ ມຶງສະໜັບສະໜູນກູຫວາ? ອັນນັ້ນ ຄັນມຶງໄລ່ໜີແມ່ 400,000 ກູວ່າມຶງສະໜັບສະໜູນກູ. ອັນນີ້ຄັນມຶງບໍ່ໄລ່ໜີແລ້ວກໍຖືວ່າມຶງສະໜັບສະໜູນເຂົາ. ມັນກໍເຮັດແຫຼະ ມັນຊິຈົ່ງໄວ້ຫວາເນາະ. ວ່າແລ້ວເພິ່ນວ່າເພິ່ນສະໜັບສະໜູນຈັ່ງຊັ້ນຈັ່ງຊີ້. ອັນນີ້ເຂົາເອີ້ນ ສິ່ງທີ່ເຂົາເຫັນມັນບໍ່ຄືກັບຄຳເວົ້າເນາະ. ການແກ້ຕົວມີທຸກຢ່າງທຸກຮູບແບບ. ເບິ່ງຢ່າງໜຶ່ງກໍຄືນົກສອງຫົວ, ເບິ່ງແນວໜຶ່ງກໍຄືພວກຢຽບເຮືອສອງແຄມ. ອັນນີ້ເຫັນໄດ້ຊັດເຈນແລ້ວ. ສະນັ້ນ ອີຣານຈຶ່ງປະກາດອອກມາ, ນອກຈາກເກົາຫຼີເໜືອ, ຣັດເຊຍກັບຈີນ, ຂ້ອຍບໍ່ໃຫ້ໃຜເບິດໄປຫັ້ນນະ, ເພາະວ່າລູກນ້ອງອາເມລິກາເບິດຢູ່ຫັ້ນ. ເຫັນບໍ່? ສະນັ້ນດຽວນີ້ ອີຣານວ່າບໍ່ມີນ້ຳມັນ ສົມມຸດ ຫຼາຍໂພດ. ສະນັ້ນອີຣານບໍ່ໄດ້ອຶດນ້ຳມັນ, ພຽງແຕ່ວ່າບໍ່ທັນໄດ້ເອົາຍົນຫັ້ນນະໄປບິນທຳລາຍ, ຍັງບໍ່ທັນໄດ້ເອົາໄປ. ເພາະໃຊ້ລູກຈະຫຼວດ ໃຊ້ອັນ ຍບຂ ນີ້ໄປທຳລາຍກໍເຫຼືອເຟືອແລ້ວ. ເອົ້າ ຍບຂ ບິນຈັກກິໂລ? 2000 ແລ້ວມັນຊິໄປບໍ່ຮອດຫວາ? ອີກອັນໜຶ່ງ ອິດສະຣາແອນຫັ້ນນະ ຄວາມນ້ອຍຂອງປະເທດຫັ້ນນະ ຄັນລູກຈະຫຼວດທັງໝົດຂອງອັນອີຣານເຮົາໄປທຳລາຍນະ ໝົດເລີຍ ບໍ່ຮອດຊົ່ວໂມງ. ແຕ່ອັນນີ້ເຂົາເລືອກທຳລາຍຈຸດທີ່ຕັ້ງທີ່ສຳຄັນ ທີ່ເປັນທາງດ້ານການທະຫານ ທີ່ເປັນທາງດ້ານອີ່ຫຍັງກະຢ່າຂອງອາເມລິກາ. ສະນັ້ນ ບໍລິສັດໃດກະຢ່າຢູ່ໃນຫັ້ນ ຖ້າຮູ້ວ່າມີຫຸ້ນຂອງອາເມລິກາ ທຳລາຍໂລດ. ເຂົາຈະບໍ່ໃຫ້ມັນເຫຼືອຢູ່ຫັ້ນ. ສະນັ້ນ ອາບຣາຮັມ ລິງຄອນຫັ້ນນະ ອາບຣາຮັມ ລິງຄອນຫັ້ນ ໜີແລ້ວ ໜີບໍ່ແລ້ວບັດນີ້. ຊິເອົາຍົນໄປບິນທຳລາຍບ່ອນນັ້ນບ່ອນນີ້ ເພື່ອຫາເລື່ອງໃຫ້ໝູ່ນະ. ພຸ້ນ ຢູ່ນ່ານນ້ຳສາກົນມັນກໍຍິງ. ຍ້ອນຫຍັງຍິງ? ຍິງແລ້ວກໍໄປລົງຂ່າວ ທັງໆທີ່ເຂົາບໍ່ມີທະຫານເຮືອ ບໍ່ມີ ມີແຕ່ນັກດົນຕີ ມີແຕ່ອັນນັ້ນອັນນີ້ ກໍໄປຍິງ. ອັນນີ້ຄືຄວາມຍຸຕິທຳຂອງອາເມລິກາ ເຫັນບໍ່? ສະນັ້ນດຽວນີ້ມັນກໍພະຍາຍາມແລ່ນເຂົ້າມາ ດຽວນີ້ມາຫາອາຊຽນນີ້ແຫຼະ ມາເຮັດຢູ່ອາຊຽນ ໂດຍທີ່ເອົາຍີ່ປຸ່ນເປັນຫຼັກ ຖານທັບໃຫຍ່ຢູ່ຫັ້ນ ໄປເພີ່ມງົບປະມານໃຫ້ ຄືຂ້າພະເຈົ້າເວົ້າເບື້ອງຕົ້ນ ສັ່ງໃຫ້ລັດຖະບານຍີ່ປຸ່ນຕ້ອງຂຶ້ນແຜນງົບປະມານປີໜຶ່ງ 50 ພັນລ້ານໂດລາເພື່ອອາເມລິກາ. ທາງອາຣັບເຂົາເບື່ອຕາຍແລ້ວ ປີພຸ້ນລະ 50 ພັນລ້ານນະ. ສຸດທ້າຍມາອີຣານເຮັດຢູ່ບໍ່ໄດ້ ໜີເອງ. ນີ້ຄວາມມັນຂີ້ຕົວະ ຄວາມມັນຍິ່ງໃຫຍ່. ຂ້າພະເຈົ້າເຄີຍເວົ້າແລ້ວ ອາເມລິກາມີຫຍັງ? ມັນບໍ່ມີຫຍັງ ມັນໃສ່ຍົນໄປຖິ້ມ ມັນບໍ່ມີຈະຫຼວດ. ຈະຫຼວດມັນຍິງໄດ້ໄກສຸດກໍປະມານ 200 ກິໂລ 300 ກິໂລເທົ່ານັ້ນ ເກີນນັ້ນມັນໄປບໍ່ໄດ້. ມັນທົດລອງຫ້າໝາກນີ້ນະ ຄັ້ງທີຫ້າແລ້ວຍັງບໍ່ປະສົບຜົນສຳເລັດຢູ່. ບໍ່ແມ່ນຍິງແຕ່ດິນຂຶ້ນອີກໄດ໋ ພຸ້ນ ເອົາຂຶ້ນອາກາດພຸ້ນ ໃສ່ B-52 ພຸ້ນ ໄປປ່ອນລົງຍິງ ມັນຍັງບໍ່ໄດ້ຫ້າໝາກ. ແລ້ວມັນຊິໄປເກີດຫຍັງ? ອັນນີ້ເຂົາຍິງຢູ່ພື້ນພີ້. ໃຜໄປເຫັນຈະຫຼວດຣັດເຊຍເຂົາທົດລອງຫັ້ນຈົນຕື່ນ ວ່າທີ່ຈູດປັບ ຈິ້ວ ປິວ ເບິ່ງບໍ່ທັນ ຈັກໄປຮອດໃສລະ. ບັດຂອງອາເມລິກາປ່ອຍລົງຍົນມາອີດ ທັງອອກໄປປັບ ແຕກບຶ້ມ. ນີ້ເຕັກໂນໂລຊີທັນສະໄໝຂອງພວກອັນຕາເວັນຕົກ ເປັນຫຍັງວະ? ມັນຂຶ້ນດາວທຽມຍັງບໍ່ໄດ້ນະ ມັນຊິເອົາປັນຍາໃສມາເຮັດລູກສອນຍິງໄກ 5,000 ກິໂລ 1,000 ກິໂລ ຫຍັງຕ່າງໆ. ແມ້ແຕ່ອາເມລິກາອອກປາກປັບ ຊິເຮັດອັນນັ້ນຢູ່ຍີ່ປຸ່ນ ເກົາຫຼີເໜືອກໍຍິງເລີຍ ຂ້າມຫົວໄປເລີຍ ຍິງລູກໃຫຍ່ໆໃຫ້ເບິ່ງອີກ ຕົກກາຍເກາະກວມໄປພຸ້ນ. ເຮັດແນວໃດລະບາດນີ້? ພັດເວົ້າວ່າເກົາຫຼີເໜືອຈະຈັ່ງຊັ້ນຈັ່ງຊີ້ ລະເມີດສັນຍາອັນນັ້ນອັນນີ້. ເກົາຫຼີເໜືອກໍວ່າຂ້ອຍບໍ່ໄດ້ລະເມີດ ມີແຕ່ຫົວມຶງຫັ້ນລະເມີດ. ຖອນອອກຈາກອົງການອັນບໍ່ແຂ່ງຂັນດ້ານລູກສອນໄຟ ມຶງກໍລະເມີດ ເພາະວ່າມຶງເຊັນແຕ່ກີ້ ມຶງກໍຢູ່ໃນອົງການນີ້ ມຶງຖອນອອກ ອັນນັ້ນແຫຼະມຶງລະເມີດ. ຢາກຍິງໃຜມຶງກໍຍິງ ຢາກເຮັດຫຍັງມຶງກໍເຮັດ. ເອົາ ຖືວ່າແຜນທຳລາຍເປໂຕຣໂດລາຂອງຣັດເຊຍທີ່ວາງໃຫ້ທຣຳເຮັດລຽບຮ້ອຍ ລຽບຮ້ອຍເນາະ. ຜູ້ໃດຊິຮ້ອນກໍຮ້ອນໄປເລີຍດຽວນີ້. ຣັດເຊຍກໍບໍ່ໄດ້ສົນໃຈເນາະ ເພາະວ່າສຸພາສິດລາວກໍເຄີຍເວົ້າ ເຈັບຂີ້ຈຶ່ງແລ່ນຫາຂອນຫັ້ນນະ. ເອົາເລີຍບາດນີ້ເນາະ ແທນທີ່ຊິສ້າງຊິສາຫຍັງປະໄວ້ ມູນເຊື້ອຫຍັງຕ່າງໆ ເຮັດນຳເຂົາໄປ ຄືອີຣານກັບເກົາຫຼີເໜືອ. ເພາະເຂົາຮູ້ວ່າອາເມລິກາຫັ້ນນະ ມັນເອົາໂດລາມາຟາດຫົວ ຄັນສະໝອງບໍ່ດີແດ່ກໍໂງ່ໄປນຳມັນເລີຍເນາະ ກິນອີ່ມໜຳສຳລານໄປນຳມັນເລີຍ ບໍ່ໄດ້ສົນໃຈປະຊາຊົນ. ສະນັ້ນປະເທດໃດກໍຢ່າ ບໍ່ສົນໃຈປະຊາຊົນ ບໍ່ມື້ໜຶ່ງກໍມື້ໜຶ່ງມີບັນຫາໂລດ ເຫັນບໍ່? ເນປານເປັນແນວໃດ? ສີລັງກາເປັນແນວໃດ? ເຫັນໝົດເລີຍເດ້. ເອົາ ກໍຍ້ອນບໍ່ສົນໃຈປະຊາຊົນ, ສົນໃຈແຕ່ປາກທ້ອງຕົວເອງກັບຄອບຄົວ. ສະນັ້ນແຫຼະ ມາມື້ນີ້ມັນເຫັນແລ້ວ. ຢູ່ລາວເຮົານີ້ເຄີຍເປັນຜ່ານມາ ເຫັນບໍ່? ຈັກບຸນອຸ້ມ ຈັກອີ່ຫຍັງຕ່າງໆ ທ້າວຜຸຍ ທ້າວຫຍັງຕ່າງໆ ສຸດທ້າຍກາຍເປັນພາພວກເຫັບໝາໄປຢູ່ບ້ານເຂົາເບິດ ກໍຍ້ອນເຫັນໂດລາເນາະ. ຂອງບໍ່ເຄີຍເຫັນເດ້ ເອົາມາໃໝ່ໆ ມາເບິ່ງ ຫ້ວຍ ດີໃຈແລ້ວໄດ້ເຫັນເນາະ ປານເທວະດາພຸ້ນແຫຼະ ຈັກກົດ ຈັກນົບ ຈັກກາບແລ້ວ ຍໍໃສ່ຫົວ ຈົນໄອ້ຈົວນ້ອຍເວົ້ານະ ລືມເລີຍ ເປັນງົວລືມຕີນເຂົາເລີຍເນາະ. ອັນນີ້ໃນທີ່ສຸດແຫຼະ ມາມື້ນີ້ເຫັນເບິດລະ ຊາດຕາເວັນຕົກ ໂດຍສະເພາະເອີຣົບ ຂໍແລ້ວດຽວນີ້ ຂໍ ແນວໃດກໍຂໍ ໜາວຊິເຂົ້າມາເນາະ ຂໍ. ຣັດເຊຍກໍບອກຕົ້ນໄມ້ຫັ້ນເດ້ ມີຢູ່ ໄປຕັດເອົາມາດັງ ຂອງອາເມລິກາກໍມີຢູ່ ໄປຊື້ເອົາ. ຊື້ໄດ້ລະບໍ່ບາດນີ້? ໄດ້. ອາເມລິກາມີຂາຍບໍ່? ບໍ່ມີ. ແຕ່ມັນກໍບີບເອົາແຫຼະ ແຕ່ເກົ່ານະ ໃຫ້ຜູ້ນັ້ນສົ່ງໃຫ້ ໃຫ້ຜູ້ນີ້ສົ່ງໃຫ້. ແຕ່ມາມື້ນີ້ມັນມາຂາຍລື່ນຂອງຣັດເຊຍນີ້ ຫ້າເທົ່າ ຫົກເທົ່າ ກໍເຊີນຊື້ເລີຍເນາະ. ຄັນບໍ່ແມ່ນໂງ່ກໍແມ່ນບໍ່ເຕັມເທົ່ານັ້ນແຫຼະເນາະ ຊື້ໄດ້. ຄັນເອົາແຕ່ກີ້ຫັ້ນນະ ແຕ່ສະໄໝຣັດເຊຍເຮັດທຳອິດຫັ້ນນະ ເຫັນບໍ່? 35 ໂດລາຕໍ່ບາເຣວ ອິນເດຍກໍໄດ້. ຂ້າພະເຈົ້າຍັງຄິດວ່າອິນເດຍນີ້ ໂອ້ຍ ມັນຊິເປັນພະເອກແຫຼະ ຄັນມີບັນຫາຂຶ້ນມາ ມັນຊິໄດ້ຂາຍ ເພາະວ່າຣັດເຊຍກໍຊິຝາກຂາຍ ເສຍພາສີ 5% ໃຫ້ເຂົາ ແລ້ວກໍແລ້ວ ຝາກຂາຍ. ອິນເດຍຢາກໄດ້ລ້ານໂຕນ ຂ້ອຍກໍໃຫ້ ແຕ່ວ່າຂ້ອຍຂໍຂາຍນຳແດ່ຈັກ 10 ລ້ານໂຕນນີ້ ຜິດໃຜ? ໄດ້ເງິນຟຣີ. ເອົ້າ 5% ບໍ່ໄດ້ແມ່ນໜ້ອຍເດ້ ໂຕນໜຶ່ງມັນຖືກເທົ່າໃດນ້ຳມັນ? 5-6 ບາເຣວເນາະ ຕໍ່ໂຕນ. 35 ຫຼຽນ ມັນກໍຖືກແຕ່ 100 ປາຍ 200 ໜຶ່ງ. ກິນງາມບໍ່? ເອົ້າ ງາມແຫຼະເນາະ ໂຕນໜຶ່ງ 200 300 ເອົາໄປຂາຍບາດນີ້ ຂາຍລ້ານໂຕນ ເຈົ້າວ່າມັນໄດ້ເທົ່າໃດ? ສ່ຳຊິໃຊ້ ຄືລາວເຮົານີ້ແຮ່ງໃຊ້ໜ້ອຍເນາະ ບໍ່ຮອດແສນໂຕນຕິເບາະ ປະເທດນ້ອຍໆໜຶ່ງເນາະ. ໃນທີ່ສຸດ ມົງໂກນກໍໄດ້ ເອົ້າ ບາເຣວລະ 35 ເຊັນຍາວເລີຍ. ມົງໂກນສະໜຸກຂາຍຄືກັນ ບໍ່ຖ້າເອົາມາຮອດປະເທດດອກ ມົງໂກນ ຂາຍຊະອອກໄປທາງນອກມັນກໍໄດ້ເງິນ. ແຕ່ວ່າບໍ່ເອົາໂດລາແລ້ວເດ້ ບາດນີ້ຢ້ານເດ້ ບໍ່ເອົາແລ້ວ ມີຫຼາຍແລ້ວໃຊ້ບໍ່ໄດ້. ເພາະວ່າຫຍັງ? ໂດລາແຕ່ເກົ່າຫັ້ນມີຈີນ ມີຣັດເຊຍ ມີຍີ່ປຸ່ນເຂົ້າໄປຊື້ພັນທະບັດ ມາມື້ນີ້ເຂົາຂາຍເທອອກເບິດລະ ບໍ່ຍອມຮັກສາໄວ້ອີກ. ຄັນຂາຍຖິ້ມເປັນໃດ? ຄວາມຕ້ອງການຂອງໂດລາກໍບໍ່ມີເນາະ. ບັນດາປະເທດນ້ອຍໆໄປຊື້ກໍໄດ້ບໍ່ 100 ສ່ວນຂອງອັນສອງປະເທດ ສາມປະເທດເຂົາຊື້? ຍີ່ປຸ່ນຊື້ຫຼາຍກວ່າໝູ່ໝົດ. ສະນັ້ນອາເມລິກາກໍມາບີບບັງຄັບ ບາດນີ້ບໍ່ຍອມໃຊ້ໜີ້ເຂົາ ບໍ່ຍອມໃຫ້ດອກເບ້ຍເຂົາ. ນີ້ເດ້ ການເຮັດສົງຄາມຄືຫຍັງ? ມັນຢາກຫຼົບໜີ້ມັນຫັ້ນແຫຼະ. ໜີ້ມັນດຽວນີ້ 40 ລ້ານລ້ານແລ້ວ ມັນຢາກຫຼົບໜີ້ຫັ້ນ. ແຕ່ວ່າເຮັດມາເຈີບາດນີ້ ອີຣານມັນກໍບໍ່ໄດ້ສົນ ເຈົ້າບໍ່ແມ່ນພີ່ນ້ອງຂ້ອຍ ບໍ່ແມ່ນອ້າຍຂ້ອຍ ແລະເຈົ້າກໍບໍ່ໄດ້ຫວັງດີຕໍ່ຂ້ອຍ. ເຈົ້າຫັ້ນຄິດທຳລາຍຂ້ອຍມານີ້ ແຕ່ເກີດເປັນອາເມລິກາມາ ຢາກໄດ້ຊັບສົມບັດຂອງຂ້ອຍ ຢາກໄດ້ພື້ນທີ່ຂອງຂ້ອຍ. ສະນັ້ນດຽວນີ້ຂ້ອຍປະກາດບໍ່ໃຫ້ມີເຈົ້າຢູ່ໃນນີ້ ມຶງແນ່ມຶງມາໂລດ. ຈົນເວົ້າປານນັ້ນແລ້ວເດ້ບາດນີ້ ມຶງແນ່ມຶງມາໂລດ ມຶງມີເຮືອຈັກລຳ? ເບິດໂລກນີ້ມຶງມີເຈັດລຳເທົ່ານັ້ນແຫຼະ ເຮືອຂົນສົ່ງເຄື່ອງບິນນະ ເຫຼືອນັ້ນກໍເຮືອອັນຕິດຕາມ. ເຊີນມຶງມາໂລດ ມຶງເຂົ້າມາໃກ້ບໍ່ຮອດ 100 ກິໂລແລ້ວດຽວນີ້ 2,000 ກິໂລນີ້ ກູເຮັດມຶງລຽບຮ້ອຍໂລດ. ລະບົບຕໍ່ຕ້ານຢູ່ເທິງເຮືອມຶງກໍບໍ່ມີ ບໍ່ມີ. ຄັນມີເຂົາກໍທຳລາຍບໍ່ໄດ້ແຫຼະເນາະ. ມັນເວົ້າຊື່ໆ ມັນໂຄສະນາຊວນເຊື່ອຊື່ໆ ເພາະວ່າພວກເຫັບໝາເຮັດໃດມັນກໍບໍ່ຮູ້ຫຍັງນະ ຫົວປັກໃສ່ໜັງໝາແລ້ວກໍແລ້ວ. ເຂົາເວົ້າຫຍັງມາມັນກໍໄດ້ຍິນຊົມເຊີຍ ມັນຍັງບໍ່ຮູ້ມື້ມັນຊິຕາຍເນາະ. ເປັນແນວນັ້ນເດ້ບາດນີ້ ເອົ້າ ເລີ່ມແລ້ວ ເພາະວ່າມີເງິນກໍບໍ່ມີອັນຊື້ ເພາະການຄ້າໄປບໍ່ໄດ້ ປິດອ່າວຮອມຸສ ປິດຄອງຮອມຸສ ຖືວ່າ 35% ຂອງສິນຄ້າທີ່ຜ່ານຫັ້ນ ຂຶ້ນລາຄາເບິດບາດນີ້. ຄັນຂຶ້ນລາຄາມັນບໍ່ແມ່ນແຕ່ເທົ່ານັ້ນເດ້ບາດນີ້ ເປ ປັນຫຍັງມັນຈຶ່ງຂຶ້ນລາຄາ? ໜຶ່ງ ນ້ຳມັນບໍ່ມີ, ສິນຄ້າຜ່ານບໍ່ໄດ້, ລະບົບໂລຈິສຕິກ ທັງຍົນ ທັງເຮືອ ທັງຫຍັງໄປບໍ່ໄດ້, ຍົນກໍແພງ ບາດນີ້ລາຄາຂຶ້ນລາຄາ. ສະນັ້ນຍັງຈີນ ຣັດເຊຍ ທີ່ມີຍົນຢູ່ນີ້ ນ້ຳມັນເຂົາກໍບໍ່ອຶດ ເຂົາກໍບິນ ເຂົາກໍບິນໄປໄດ້ອີກບາດນີ້. ຜູ້ໃດຊິໄດ້ປຽບທາງດ້ານການຄ້າບາດນີ້? ເຊີນໂລດແຫຼະ ແຂ່ງໂລດແຫຼະ ໝົດຊາດຕາເວັນຕົກມາແຂ່ງໂລດ. ມີແຕ່ສອງປະເທດນີ້ຜະລິດຍົນທັນບໍ່ສຳລັບບິນເທົ່ານັ້ນ. ຄັນເຂົາຜະລິດຍົນທັນ ເຂົາບິນ ເອົ້າ ປີ 700 800 ບິນຢູ່ບ້ານເຂົາ ບັດໂຕເອງປີ 1000 2000 ບໍ່ມີແລ້ວ ມັນຕ້ອງຂຶ້ນໄປຮອດ 10000 20000 ຫຼືເປັນສີ່ຫ້າສິບພັນ ແລ້ວໃຜຊິຂີ່? ເຫັບໝາແຮ່ງຂີ່ບໍ່ໄດ້ເລີຍບາດນີ້. ເອົ້າ ເງິນເດືອນ 2000 ນີ້ບໍ່ພໍກິນແລ້ວ ດຽວນີ້ຢູ່ອາເມລິກາ ເພາະວ່າສິນຄ້າມັນຂຶ້ນ ຫຼືກໍບໍ່ມີຂາຍ. ຄັນຊິເຮັດການປູກຝັງ ພັດວ່າບໍ່ມີປຸຍ ອັນໃດກໍຕ້ອງໄດ້ອາໄສກິນນຳຣັດເຊຍ. ແຕ່ພັດຢາກຍຶດດິນຣັດເຊຍ ຫຼືວ່າຫາເລື່ອງບໍ່ມີປະຊາທິປະໄຕ ແລະກໍບໍ່ມີສິດທິມະນຸດ ຈົນຄົນອາເມລິກາກໍຍັງມາເວົ້າເອງ. ສິ່ງທີ່ເຮົາເວົ້າທັງໝົດຄືການຂີ້ຕົວະ ຕົວະໃຫ້ຊາວໂລກຫຼົງເຊື່ອ ເພື່ອພວກເຮົາຈະໄດ້ເປັນເຈົ້າ. ນີ້ ຄວາມເວົ້າມັນອອກມາເອງແລ້ວ. ສິ່ງທີ່ເຮົາວ່າມີເສດຖີເທົ່ານັ້ນເທົ່ານີ້ ຄວາມຈິງເຮົາບໍ່ໄດ້ມີເສດຖີ, ປັ້ນກັນຂຶ້ນມາ, ເອີ້ນກັນຂຶ້ນມາ ເພາະວ່າລາຍເຊັນຢູ່ນຳມືເຂົາ. ທະນາຄານໂລກກໍແມ່ນລາຍເຊັນມືເຂົາ. ໂອ້ ໝໍນີ້ເນາະ ມັນໄປເຄື່ອນໄຫວຢູ່ເຂດນັ້ນ ມັນມີເງິນພັນລ້ານ ຂຽນໃຫ້ມັນເລີຍ. ຮັບຮູ້ກັນໝົດ ປະກາດ ມັນກໍເປັນເສດຖີ. ແຕ່ປະເທດອື່ນມີມາແລ້ວໄປແຂ່ງມັນແມ້ ບໍ່ຕາຍຫັ້ນ ຕາຍໂລດ. ຖືກລອບຂ້າ ຖືກຂ້າ ຖືກຫຍັງກໍຢ່າ ຫຼືບໍ່ກໍວ່າຄ້າຂາຍເຖື່ອນ ຫຼືວ່າເຮັດຫຍັງກໍຢ່າ ຍຶດຊັບໃຫ້ມັນເທົ່າສູນ. ໝົດປະໂຫຍດແລ້ວເດ້. ເຫັນບໍ່ ເລື່ອງອັນເອັບສະເຕັນ ມັນກໍເປັນເລື່ອງຂຶ້ນມາ. ທີ່ຈິງໝໍນີ້ຖືກປັ້ນຂຶ້ນມາເພື່ອຫຍັງ? ເພື່ອດຶງເອົາໝົດບັນດາຜູ້ນຳຂອງແຕ່ລະປະເທດເຂົ້າໄປຢູ່ໃນຈຸດນັ້ນ. ຄັນມັນເຂົ້າໄປຈຸດນັ້ນໄດ້ ກໍຖືວ່າມັນຄວບຄຸມໄດ້ເບິດ. ແຕ່ມາມື້ໜຶ່ງ ເຂົາປາບບັດນີ້ ປາບມັນກໍຖືກໂຕ ຮອດໂຕທຣຳພຸ້ນແຫຼະ ຄູ່ມື້ນີ້ນະເນາະ. ເອົາເດັກນ້ອຍ 14 15 ປີໄປນອນ ບັດຂຽນກົດໝາຍຂຽນອອກມາຄັກ. ນີ້ສິດທິມະນຸດຂອງເຂົານະ ທຳລາຍເດັກນ້ອຍ. ມັນເຫັນແລ້ວບໍ່ລະບົບການເມືອງເຂົາ? ຜູ້ໃດໄປຕົກໃນອັນເຫດການນັ້ນກໍຖືວ່າແລ້ວ ມັນມີພາບໄວ້ເບິດແລ້ວ. ກັບມາປະເທດ ຄັນໄດ້ເປັນຜູ້ນຳກໍຖືວ່າເຮັດຫຍັງບໍ່ໄດ້ ຕີງບໍ່ໄດ້ ໄດ້ຟັງຄວາມເຂົາ ຮັບໃຊ້ເຂົາ. ນີ້ແຫຼະ ຄືກໍບໍ່ຈົບຄືກັນ. ໄປບ້ານເຂົາ ໂອ້ຍ ເຂົາພາໄປທ່ຽວໄປເລາະໄປຫຍັງ ເຮັດຄືບໍ່ມີຄົນເຫັນນີ້. ຢາກໄດ້ສາວນ້ອຍສ່ຳໃດເຂົາເອົາໃຫ້. ບາດສຸດທ້າຍມາ ບໍ່ຟັງຄວາມມັນບໍ່ໄດ້ເດ້. ມາກຣາເຕັດເຊີນີ້ສ່ຳຄົນລ້ຽງຂອງກຣາບາຈົບເດ້ ແລະເມຍຂອງກຣາບາຈົບມັນແຮງໂຕການເລີຍ ເຫັນບໍ່? ຄວາມເປັນຈິງເມຍກຣາບາຈົບນະ ມີຜົວອີກຜູ້ໜຶ່ງອີກ ຢູ່ຝຣັ່ງ ມີຜົວ ແລ້ວເຂົາກໍຍັງເອົາອັນສຽງທີ່ເຂົາອັດໄວ້ຫັ້ນນະມາ. ມັນບອກວ່າກຣາບາຈົບນີ້ພຽງແຕ່ຕົວທີ່ຈະມ້າງສະຫະພາບໂຊວຽດຊື່ ເພາະໝໍສັ່ງການແມ່ນຜົວຂອງອັນເມຍກຣາບາຈົບ. ກຣາບາຈົບຮູ້ບໍ່? ໃນທີ່ສຸດມາຮູ້ ເຮັດຫຍັງບໍ່ໄດ້ ເຮັດຫຍັງບໍ່ໄດ້ ເຫັນບໍ່? ເພາະວ່າແນວຄິດຄອມມູນິດຢູ່ໃນຫົວກຣາບາຈົບມັນເບິດແລ້ວ ມັນບໍ່ມີແລ້ວ ມັນບໍ່ໄດ້ຫຼິງເຫັນປະຊາຊົນແລ້ວ ມັນເຫັນແຕ່ຄວາມຫຼູຫຼາ. ຂີ່ລົດກໍຕ້ອງຂີ່ລົດຂອງຕາເວັນຕົກ ລົດທີ່ໂຊວຽດເຮັດໃຫ້ມັນລ້າສະໄໝ ເພິ່ນວ່າ. ຕ້ອງຂີ່ລົດເບັນ ຕ້ອງຂີ່ອີ່ຫຍັງຕາມຄວາມນິຍົມ. ໃນທີ່ສຸດແລ້ວເຂົາກໍທຳລາຍໄດ້ ເຫັນບໍ່? ດຽວນີ້ຊາວເຢຍລະມັນຕາເວັນອອກເມື່ອກ່ອນຫັ້ນນະ ເຂົາຍັງຈົ່ມຢູ່. ຄັນບໍ່ມີກຣາບາຈົບນີ້ນະ ພວກເຮົານີ້ເຂັ້ມແຂງ. ໃນເອີຣົບນີ້ພວກເຮົາຍັງເຂັ້ມແຂງຢູ່. ຄືຄູ່ມື້ໝົດແລ້ວຄວາມເຂັ້ມແຂງ ໝົດແລ້ວ. ເວົ້າເລື່ອງການທະຫານວ່າຊັ້ນ ບໍ່ມີຫຍັງເລີຍ. ລົດຖັງ 100 ຄັນໜຶ່ງ ຍົນຮົບ 50 ລຳ ຄືປະທານາທິບໍດີປູຕິນເວົ້າຫັ້ນແຫຼະ. ອັນນັ້ນມັນແມ່ນກອງທັບຫວາ? ມາທຽບໃສ່ໂຮງງານສ້ອມແປງເຮົາ ມັນຍັງມີຫຼາຍກວ່ານັ້ນອີກ. ລົດຕັ້ງໄວ້ສ້ອມແປງຢູ່ຫັ້ນເປັນ 2-3,000 ຄັນ ແລະ ສູວ່າມີແຕ່ 50 ຄັນ. ຕາຍ ມັນບໍ່ແມ່ນກອງທັບອັນນັ້ນນະ. ໜ່ວຍງານສ້ອມແປງເຮົາຍັງຫຼາຍກວ່ານັ້ນ. ສະນັ້ນແຫຼະ ດຽວນີ້ໝົດເອີຣົບນະ ບໍ່ມີຫຍັງແລ້ວ. ແລ້ວການສູ້ຮົບຍຸກນີ້ນີ້ນະ ມັນກໍບໍ່ແມ່ນວ່າຊິມາໃຊ້ໂຕນີ້ອີກ. ຍບຂ ລູກຈະຫຼວດ ມີສອງອັນນີ້ຊະນະແລ້ວ ເຫັນບໍ່? ແລ້ວເປັນຫຍັງອາເມລິກາຈຶ່ງຂໍໃຫ້ອຸກຣາຍນາໄປຊ່ວຍ? ກໍຍ້ອນວ່າອີຣານຫຼິ້ນ ຍບຂ. ອາເມລິກາປະສົບການເລື່ອງນີ້ບໍ່ມີ. ຄັນບໍ່ມີແລ້ວບໍ່ຮູ້ບາດນີ້. ເອົ້າ ສັດບັດເອົາລູກຕໍ່ຕ້ານອັນອາກາດມາໃສ່ ຍິງລູກໜຶ່ງ 2 ລ້ານໂດລາ 3 ລ້ານໂດລາ ຍິງໄປ ໄປຖືກອັນຂອງປອມ. ຂອງປອມບໍ່ໄດ້ ເພາະວ່າຣັດເຊຍເຮັດນັ້ນນະ ຍບຂ ປອມຫັ້ນນະ ລາຄາບໍ່ຮອດອັນ 300 ໂດລາ. ແຕ່ວ່າຣັດເຊຍເອົາມາໜ່ວຍມົນໆ ແບບມັນເປັນໂລຫະ ຍັດເຂົ້າໄປໄວ້ກາງ ໃຫ້ອີຣານບິນໄປເລີຍ. ບິນໄປ ເພິ່ນໄປ ພາບມັນສະທ້ອນມາກໍ ຫ້ວຍ ມັນຂອງແທ້ແລ້ວເນາະ ມີລາດາຈັບ ລຽບຮ້ອຍ ຍິງ ເບິດ 2 ລ້ານໂດລາໄປ. ບາດມັນຕົກມາ ໄປເບິ່ງ ໂອ້ຍ ມັນບໍ່ຮອດ 500 ຫຼຽນຊ້ຳ. ໝົດລູກຈະຫຼວດໄປເກືອບອັນ 40-50 ລູກ ແຕ່ລະລຳຕົກມາແລ້ວເປັນແນວນັ້ນໝົດ. ບາດຂອງແທ້ໄປຈັບບໍ່ໄດ້ ບາດນີ້ບໍ່ມີອັນຈັບ ບໍ່ມີອັນຍິງ. ນີ້ ສະນັ້ນໝົດບາດນີ້ ໂຮງງານຜະລິດອີຣານທຳລາຍ. ບັດໄປທຳລາຍຂອງອີຣານບໍ່ຮອດຈັກເທື່ອ ມັນຢູ່ໃຕ້ດິນ. ເປັນແນວໃດລະບາດນີ້? ຄັນຖິ້ມໃສ່ບ່ອນອັນສະຖານີນິວເຄລຍວ່າຊັ້ນ ກໍຂອງປອມ. ຂອງແທ້ມີແຕ່ເດັກນ້ອຍຫັ້ນແຫຼະ 100 ປາຍຄົນຕາຍພາບດຽວ. ອັນນີ້ມັນເຮັດໃຫ້ເຫັນວ່າອາເມລິກາທຳລາຍບໍ່ມີຈຸດບໍ່ມີຈ້ຳ ບໍ່ມີສົນໃຈລູກເດັກເລັກແດງຫຍັງ ຂ້າຖິ້ມໃຫ້ໝົດ. ໃນທີ່ສຸດຊາວໂລກດຽວນີ້ກໍບໍ່ພໍໃຈຄືກັນ. ແຕ່ລະປະເທດຫັ້ນນະ ຄັນເຫັນພາບທີ່ອີຣານໄປທຳລາຍອິດສະຣາແອນ ຂໍ້ຄວາມທີ່ຂຽນລົງຫັ້ນທຸກປະເທດເລີຍ ຊົມເຊີຍທີ່ອີຣານສາມາດກຳຈັດພວກຟາຊິດ ເຂົາເອີ້ນເນໂອນາຊີ. ນີ້ ບໍ່ໄດ້ມີໃຜວ່າ ໂອ້ ອີຕົນຊາດເດ້ ເຂົາບໍ່ເວົ້າ ເພາະວ່າມັນທຳລາຍປາແລັສຕິນມາຫັ້ນຈັກປີແລ້ວ ແຕ່ 1946-47 ພຸ້ນມາ ບໍ່ມີຊາດໃດເວົ້າຫຍັງເລີຍ ຈົນຂະຫຍາຍພື້ນທີ່ອອກໄປ. ສະນັ້ນດຽວນີ້ມັນມາອາຊຽນ ດຽວນີ້ມາອາຊຽນແລ້ວ. ເປົ້າໝາຍຂອງມັນກໍຄືເຂົ້າປະເທດໃດກໍຢ່ານະ ທີ່ຜູ້ນຳຫົວອ່ອນຮັບເງິນມັນ ມັນເຂົ້າ. ບາງປະເທດມີຮອດ 400,000 ແລ້ວ. ແຕ່ມັນເຂົ້າໄປພະມ້າເຂົ້າບໍ່ທັນໄດ້ ເພາະວ່າມີຫຼາຍພັກການເມືອງເຂົາສູ້ກັນຢູ່ ບໍ່ໄດ້ ໄປເຂົາຍິງຖິ້ມ ເລີຍບໍ່ກ້າເຂົ້າ. ແຕ່ມາເຂົ້າຢູ່ອັນຂ້າມຮ່ອງໄປນີ້ເນາະ ບໍ່ໄດ້ໜ້ອຍເດ້ 400,000 ຄັນມັນກຳອາວຸດນະ ຫຼາຍເດ້. ສະນັ້ນກຳຈັດໄດ້ບໍ່? ບໍ່ໄດ້ອີກ ເພາະອາເມລິກາກໍເບິ່ງຄືກັນ. ຄັນເຈົ້າໄປເຮັດ ເພິ່ນວ່າສິດທິມະນຸດ ຈັກໜ້ອຍອາເມລິກາກໍບົມ ຊັ້ນລະບໍ່? ພວກເຈົ້ານີ້ລະເມີດສິດທິມະນຸດຈັ່ງຊັ້ນຊີ້ ຂ້ອຍຈະເອົາຍົນໄປຖະຫຼົ່ມພວກເຈົ້າ. ຕາຍບໍ່ບາດນັ້ນ? ມັນແຮ່ງໄດ້ໃຈແລ້ວບາດນີ້. ເຫັນບໍ່ ອາເມລິກາເຮັດກັບປາແລັສຕິນ ກໍແນວດຽວກັນຫັ້ນແຫຼະ. ເອົາຄົນເຂົ້າໄປຢູ່ ເອົາເງິນຊື້ຈ້າງບັນດາເຈົ້ານາຍຫັ້ນຊື້ ມັນປະກາດເລີຍອາເມລິການະ. ຫົວໃດມັນແຂງໃຫ້ 10 ລ້ານ ຫົວໃດມັນອ່ອນໃຫ້ 5 ລ້ານ ໃຫ້ຕໍ່ໆກັນມາ. ໂອ້ ເງິນ 10 ລ້ານໂດລາເນາະ ໃຜຈະບໍ່ຢາກໄດ້? ມັນເຮັດໃຫ້ປ່ຽນເລີຍ. ຜູ້ຊິປາບປາມກໍບໍ່ຢາກປາບແລ້ວບາດນີ້. ຫ້ວຍ ນາຍເພິ່ນມີເງິນ ກູບໍ່ມີ ໄປຕາຍລ້າໆເດ້. ສະນັ້ນມັນກໍເລີຍເປັນອົງກອນທີ່ບໍ່ເຮັດວຽກ ປະໃຫ້ປະຊາຊົນດີ້ນຮົນຕາຍເອງເນາະ. ມັນເກີດຂຶ້ນມາແນວນັ້ນແຫຼະ ບໍ່ມີໃຜໄປຕໍ່ຕ້ານ ມີອົງກອນເພື່ອນັ່ງກິນເງິນເດືອນຊື່ໆ ຈົບ. ສຸດທ້າຍມາຂູດຮີດປະຊາຊົນອີກ ເຮັດຫຍັງກໍເກັບ ເຮັດຫຍັງກໍເກັບ ແລ້ວບໍ່ມີຄວາມສະດວກໃຫ້ປະຊາຊົນຈັກດີ້ເນາະ. ສຸດທ້າຍມັນກໍເກີດເປັນບັນຫາ ເຫັນບໍ່? ຜູ້ທີ່ເຂົ້າມາກໍຍຶດໝົດແຜ່ນດິນ ຍັງເຫຼືອແຕ່ນ້ອຍໆຢູ່ກາຊາ. ເວົ້າຄວາມເປັນຈິງ ແຕ່ຢາເຊີ ອາຣາຟັດມານະ ແມ່ນພາກັນໄປນຳອາເມລິກາເບິດແລ້ວ. ພຽງແຕ່ວ່າເຮັດຮູບການຊື່ໆວ່າ ໂອ້ ອົງການຕໍ່ຕ້ານປົດປ່ອຍປາແລັສຕິນ ໃສ່ຊື່ຊື່ ແຕ່ວ່າຄົນຕົວຈິງບໍ່ເຮັດ. ມື້ໃດກໍບິນໄປນິວຢອກ ມື້ໃດກໍບິນໄປນິວຢອກ. ເອົາເງິນມາແຕ່ໃສ? ຄັນວ່າປະເທດຖືກຮຸກຮານນັ້ນ ເອົາເງິນໄປໃສ? ບິນໄປຄູ່ມື້ ແທນທີ່ຢູ່ນຳປະຊາຊົນ ແທນທີ່ຈະເອົາເງິນຊື້ອາວຸດຕໍ່ຕ້ານ ບໍ່ມີ ເຫັນບໍ່? ກໍເລີຍກາຍເປັນວ່າ ນັບແຕ່ຢາເຊີຂຶ້ນມາ ແຮ່ງເສຍໄປ ເສຍໄປ ຈົນຍັງເຫຼືອແຕ່ກາຊາເທົ່ານັ້ນ. ມາຮອດຊຸມື້ນີ້. ອັນນີ້ແຫຼະ ອີຣານຈຶ່ງບອກວ່າ ຕ້ອງສົ່ງແຜ່ນດິນເຂົາຄືນໃຫ້ໝົດ. ຄັນບໍ່ຊັ້ນຂ້ອຍກໍຊິບໍ່ເຊົາຖະຫຼົ່ມ. ເອົາລະເດ້ບາດນີ້ ຄັນວ່າເປັນແນວນັ້ນ ມັນຊິເປັນແນວໃດລະບາດນີ້? ຄັນເຂົາຮູ້ແນວນັ້ນລະ ເຂົາກໍໜີລະບາດນີ້ ຫາບ່ອນໃໝ່. ຢູ່ໃສຢູ່ໄດ້ ຢູ່ໃສສາມາດອາເມລິກາຊ່ວຍໄດ້ ເຂົາໄປ ເຂົາໄປ. ສະນັ້ນ ອາເມລິກາມັນຈະບໍ່ບອກໃຜອີກ ໂອ້ ເຈົ້າບໍ່ມີປະຊາທິປະໄຕ ເຈົ້າບໍ່ມີສິດທິມະນຸດ ບຸມ ຖ້າລະບົບຕໍ່ຕ້ານເຈົ້າບໍ່ດີ ມັນກໍເຮັດໂລດ ມັນກໍເຮັດໂລດແຫຼະເນາະ. ຄັນລະບົບຕໍ່ຕ້ານເຈົ້າດີ ມັນກໍຍອມຄືກັນ ເຫັນບໍ່? ຄືເຮັດກັບອີຣານ ມັນຊິເອົາຍົນໃສໄປບິນ ໃນເມື່ອຖືກທຳລາຍເບິດແລ້ວເນາະ. ສະນັ້ນ ພາບຄູ່ມື້ທີ່ມັນມີຢູ່ນີ້ ມັນກໍພະຍາຍາມສ້າງດ້ວຍ AI. ສະນັ້ນ ລະບົບ AI ຂອງອິດສະຣາແອນ ອີຣານກໍທຳລາຍຖິ້ມອີກ. ຖືວ່າເປັນລະບົບທີ່ຄວບຄຸມທີ່ກ້າວໜ້າທີ່ສຸດໃນໂລກ ຢູ່ຫັ້ນ ຖືກອີຣານທຳລາຍແລ້ວ. ເອົ້າ ແລ້ວມັນຊິຢູ່ຕໍ່ໄປໄດ້? ຢູ່ບໍ່ໄດ້. ຕາບໃດທີ່ຊາວອິດສະຣາແອນນີ້ບໍ່ລຸກຮືຂຶ້ນປະທ້ວງຕໍ່ຕ້ານລັດຖະບານອາເມລິກາ ແລ້ວແມ່ນຖືກ ມື້ນັ້ນຫັ້ນນະ ຈະຖືກທຳລາຍຢູ່ຕະຫຼອດ. ຈົນອິດສະຣາແອນນີ້ຕໍ່ຕ້ານອາເມລິກາເອງ ເຂົາຈຶ່ງຊິຢຸດ. ແຕ່ມັນຊິເຮັດບໍ່? ມັນບໍ່ກ້າເຮັດດອກ. ເພາະດຽວນີ້ອາເມລິກາກໍຖິ້ມມັນແລ້ວ ໜີແລ້ວ ບໍ່ກ້າຢູ່ແລ້ວ. ຄັນບໍ່ຊັ້ນນະ ຢ່າໄປຄິດວ່າປະທານາທິບໍດີອາເມລິກາມັນຊິໄປຂໍເຈລະຈາ ຄັນມັນຍັງຊິຊະນະຢູ່. ອັນນີ້ມັນປະລາໄຊແລ້ວເນາະ ປະລາໄຊແລ້ວ ແຕ່ບໍ່ປາກຊື່ໆ. ເພາະຍິ່ງປະກາດໄປ ຄັນວ່າຕົວເອງປະລາໄຊແລ້ວ ກໍຖືວ່າເບິດເລີຍ ເບິດເລີຍ ບໍ່ມີໃຜສົນໃຈອາເມລິກາອີກ. ດຽວນີ້ເອີຣົບກໍບໍ່ສົນໃຈແລ້ວ ຍັງແຕ່ບັນດາຜູ້ນຳທີ່ມັນລາກມາຕັ້ງຫັ້ນແຫຼະເນາະ. ເອີຣົບເຂົາຮູ້ແລ້ວ ມີແຕ່ຕາຍລູກດຽວນີ້ ແຕ່ທຸກປະເທດບໍ່ກ້າປ່ຽນອຳນາດທີ່ເຂົາມີແຕ່ເດີມ ບໍ່ກ້າປ່ຽນ. ປະທານາທິບໍດີປູຕິນກໍຍັງເວົ້າ ຖ້າຢາກຮ່ວມມືກັບຂ້ອຍ ພວກເຈົ້າຕ້ອງໂຄ່ນລົ້ມອຳນາດເກົ່າ. ພວກໃດທີ່ມັນຕໍ່ຕ້ານຣັດເຊຍ ທີ່ປະກາດຕໍ່ຕ້ານເມືອງເກົ່າຫັ້ນ ຈັບໃຫ້ເບິດ ຂ້ອຍຈຶ່ງຊິຮ່ວມມື. ຄັນບໍ່ຊັ້ນແລ້ວແມ່ນພວກເຈົ້າຫັ້ນຄືພວກຕໍ່ຕ້ານຣັດເຊຍ. ຄັກບໍ່ບາດນີ້ ກາຍເປັນຜູ້ຕໍ່ຕ້ານຣັດເຊຍເນາະ ຄັນມື້ໃດບໍ່ປາບອຳນາດເກົ່າ. ແລະພວກນີ້ເຂົາກ້າເຮັດຫຍັງບໍ່? ບໍ່ກ້າ ເພາະພວກນີ້ເຄີຍຢູ່ສະໜຸກສຸກສະບາຍ ບໍ່ກ້າຕາຍເພື່ອຊາດ. ບໍ່ຄືຣັດເຊຍ ຣັດເຊຍເຂົາຕາຍເພື່ອຊາດ ເຂົາບອກ. ອັນນີ້ແຕ່ລະຄົນອອກມາເຂົາເວົ້າແນວນັ້ນໝົດ. ພວກບໍ່ຕາຍເພື່ອຊາດແມ່ນພວກໃດ? ພວກນັ້ນມັນໜີໝົດແລ້ວເນາະ ໂຕນໜີ. ບັດນີ້ສະພາບຫຍຸ້ງຍາກແນວນີ້ຢາກກັບມາ ເຂົາກໍບອກວ່າຢ່າຫັກຫົວມັນກັບຄືນມາເດ້ພວກນີ້ ພວກນົກມີຫູໜູມີປີກ ບໍ່ເອົາ. ທາງນັ້ນຍຸງມັນກໍມາເວົ້າວ່າມັນເປັນນົກ ທາງນົກຍຸງມັນກໍວ່າມັນເປັນໜູ ກໍຂອງມັນມີທັງສອງຢ່າງເນາະ. ເຂົາເອີ້ນພວກຢຽບເຮືອສອງແຄມ ສະນັ້ນບໍ່ເອົາເຂົາເນາະ. ສະນັ້ນຄັນມາເວົ້າເລື່ອງຮົບດຽວນີ້ຢູ່ຣັດເຊຍ ຢູ່ອູກຣາຍນາ ກໍຖືວ່າຣັດເຊຍເລີ່ມຍຶດໄປທຸກມື້ເນາະ ມື້ໜຶ່ງ 4 ກິໂລ 5 ກິໂລ ກໍຖືວ່າເອົາໄປຫັ້ນແຫຼະ. ຮອດຈຸດໃດມັນຄົນຫຼາຍໆເດ້ ກໍຈຶ່ງປາບ ກວາດລ້າງຢູ່ຫັ້ນ. ໝົດບໍ່ອາວຸດ? ຍັງບໍ່ໄດ້ຮອດ 2% ຊ້ຳນະ ອາວຸດຣັດເຊຍທີ່ວ່າເອົາໄປເຮັດກັນຢູ່ ຍັງບໍ່ໄດ້ຮອດ 2%. ເພາະວ່າຖານທັບຣັດເຊຍມີເປັນ ສາງອາວຸດຣັດເຊຍມີຢູ່ຫຼາຍໝື່ນ ຫຼາຍແສນເນາະ ບໍ່ມີໃຜຮູ້ອີກວ່າຢູ່ຈຸດໃດ ຈຸດໃດ ຈຸດໃດ. ຂະໜາດເບິ່ງສາງທີ່ອັນດາວທຽມສາມາດຖ່າຍໄດ້ຫັ້ນນະ ຍັງບໍ່ໄດ້ໝົດ ຫາກໍລົງເຄິ່ງໜຶ່ງ ຍັງບໍ່ໄດ້ໝົດເດ້. ບັດນີ້ອັນຜະລິດໃໝ່ເດ້ ເຂົາເລັ່ງຜະລິດທັງເວັນທັງຄືນ. ແຕ່ເກົ່າຫັ້ນຜະລິດມື້ໜຶ່ງກະດຽວ ມາດຽວນີ້ສາມກະ ສີ່ກະ ກໍເຮັດໄປເລີຍ. ຫຼາຍຄົນຈົນວ່າ ໂອ້ຍ ເຮົາບໍ່ໄດ້ພັກວຽກເດີ ແລ້ວກໍບໍ່ມີໂທລະສັບອີກ ເພາະວ່າຄັນມີໂທລະສັບ ມັນຈະມີຜູ້ຕິດຕາມເຮົາ ໂດຍສະເພາະ CIA. ດຽວນີ້ບໍ່ໃຊ້ ມີແຕ່ວ່າຢາກໂທຫາໃຜແລ້ວເຮົາຈຶ່ງໂທ ບໍ່ມີໃຜໂທຫາເຮົາໄດ້. ເຂົາກໍບອກປານນັ້ນ CIA ມາໃນຮູບແບບໃດ ດຽວນີ້ມາເບິດທຸກຮູບແບບ ເຂົາບອກ ທັງການພົວພັນລະຫວ່າງຊາດ ຄົນທີ່ເຂົາບໍ່ຮູ້ຈັກ ຄົນທີ່ເຂົານັ້ນ ເຂົາຕີໄປໃສ່ CIA ເບິດເລີຍ ບໍ່ໄດ້ຍາກເຂົາ. ຮູ້ວ່າລະດັບປະເທດ ແຕ່ວ່າລະດັບປະເທດຫັ້ນແຫຼະ ມັນແຮ່ງສົ່ງ CIA ຂອງມັນໄປຮ່ວມເຈົ້າເນາະ ເພື່ອປະຕິບັດແຜນຂອງ CIA ຢູ່ໃນຣັດເຊຍ. ສະນັ້ນການພົບປະນະ ຖ້າບໍ່ຮູ້ອີ່ຫຼີ ຖ້າເຂົາເຈົ້າບໍ່ຈັກອີ່ຫຼີໃນສາຍການພົວພັນ ເຂົາກໍບໍ່ພົບ. ບໍ່ລົ້ມອີກ. ເຈົ້າຊິວາງແຜນແນວໃດກໍວາງ ເຂົາບໍ່ລົ້ມເນາະ ບໍ່ລົ້ມມັນກໍບໍ່ເກີດ. ເພາະໝໍນັ້ນຄືໝໍຕັດສິນບັນຫາຂອງວຽກງານ ມັນບໍ່ແມ່ນປະທານາທິບໍດີສັ່ງແລ້ວຊິເກີດ. ຖ້າໝໍນັ້ນມັນບອກວ່າອັນນີ້ບໍ່ໄດ້ ຄົນທີ່ມາພົວພັນເຮົາບໍ່ຮູ້ຈັກຈັກຄົນ ບໍ່ມີສາຍພົວພັນຫຍັງກັບໄທເຮົາເລີຍ ບັດມັນເປັນ CIA ເດ້. ນີ້ ຄັນເວົ້າແນວນັ້ນ ປະທານາທິບໍດີປູຕິນກໍບອກວ່າ ຊັ້ນໂຈະກ່ອນໂຕນັ້ນ ບໍ່ເຮັດ. ເຂົາກໍເຊົາ. ແຈ້ງຕອບບໍ່? ແຈ້ງ ແນ່ນອນເຂົາແຈ້ງ. ເຈົ້າລະຊິເຮັດວ່າໃຫ້ເຂົາມາງໍ້ ບໍ່ໄດ້ນັ້ນເນາະ ເພາະວ່າເຂົາບໍ່ງໍ້ໃຜ. ເຂົາມີເບິດທຸກຢ່າງຢູ່ໃນປະເທດເຂົາ ເຂົາເຮັດໄດ້ເອງເບິດທຸກຢ່າງຢູ່ໃນປະເທດເຂົາ. ມີແຕ່ປະເທດອື່ນໄປງໍ້ ຢາກຂໍຄວາມຊ່ວຍເຫຼືອ ມີບໍ່ມີກໍໄດ້ນົບເອົາແຫຼະ. ໂອ້ຍ ພວກເຮົາບໍ່ມີຫຍັງ ທັງນັກວິທະຍາສາດກໍບໍ່ມີ ສ້າງອັນນັ້ນກໍບໍ່ມີ ອັນນີ້ກໍບໍ່ມີ ອັນນີ້ບໍ່ມີ ສ້າງໃຫ້ຂ້ອຍໄດ້ບໍ່? ແລ້ວເງື່ອນໄຂຂອງເຈົ້າ ເຈົ້າຊິເຮັດແນວໃດລະ? ເຈົ້າສະເໜີມາ. ນີ້ ຄັນເວົ້າແນວນັ້ນ ເຂົາກໍຫາແຜນໂລດແຫຼະເນາະ ເພື່ອເຮັດເປັນຈຸດຍຸດທະສາດຂອງເຂົາ ເຂົາເຮັດໄດ້ ຄັນຈິງໃຈເດ້. ຄັນຍາມໃດໄປກໍວ່າ ໂອ້ ຕ້ອງການເທົ່ານັ້ນເປີເຊັນ ເທົ່ານີ້ເປີເຊັນ ແລ້ວແມ່ນຟັນໄປໂລດ. ຕາຍຈັກຫາກຊາດກໍຍັງບໍ່ເຫັນການພົວພັນ. ເອົາ ມາເບິ່ງປະຕິບັດການພິເສດທາງທະຫານບັດນີ້. ຖືວ່ານັບແຕ່ມື້ວັນທີ 7 ເນາະ ຫາວັນທີ 13 ເດືອນ 3 2026 ນີ້ ກອງທະຫານພາກເໜືອຂອງຣັດເຊຍ ຂ້າທະຫານອຸກຣາ ອາເມລິກາ ນາໂຕ ໄດ້ໃຊ້ສັບນີ້ຄືເກົ່າ ເພາະຢູ່ຫັ້ນແມ່ນອຸກຣາ ອາເມລິກາ ນາໂຕຢູ່ແລ້ວເນາະ 1665 ບັກ. ກອງທະຫານພາກຕາເວັນຕົກເນາະ ຂ້າຕາຍໄປ 1285 ບັກ. ກອງທະຫານພາກໃຕ້ ຂ້າຕາຍໄປ 1245 ບັກ. ກອງທະຫານພາກກາງ ຂ້າຕາຍໄປ 2325 ບັກ. ກອງທະຫານພາກຕາເວັນອອກ ຂ້າຕາຍໄປ 2130 ບັກ ແລະ ກອງທະຫານຢຽບ ຂ້າຕາຍໄປ 495 ບັກເນາະ. ລວມໃນອາທິດຜ່ານມານີ້ທັງໝົດຖືກຂ້າຕາຍໄປ 9145 ບັກເນາະ. ອັນນີ້ຈຳນວນພົນກໍບໍ່ໄດ້ແມ່ນໜ້ອຍເດ້ ແຕ່ມັນມາແຕ່ໃສ? ໂອ້ ມັນຫຼາຍປະເທດເນາະ. ສະນັ້ນມັນເຕັມຢູ່ໃນອຸກຣາຍນາ ຄືຂ້າພະເຈົ້າເຄີຍເວົ້າຫັ້ນແຫຼະ. ບາດນີ້ມາເບິ່ງການທຳລາຍພາຫະນະ ເຕັກນອກເຕັກນິກຫຍັງຕ່າງໆເນາະ ນັບແຕ່ມື້ປະຕິບັດການມາຮອດມື້ວັນທີ 13 ເດືອນ 3 2026 ນີ້ເນາະ ຍິງຍົນຮົບໄປທັງໝົດ 671 ລຳ, ທຳລາຍເຮລິຄອບເຕີໄປທັງໝົດ 284 ລຳ, ທຳລາຍຍົນບໍ່ມີຄົນຂັບໄປທັງໝົດ 122,610 ລຳ, ທຳລາຍລົດລູກສອນ ຖານຍິງລູກສອນທັງໝົດ 651 ຊຸດ, ທຳລາຍລົດຕັງ ຍານກໍ່ສູ້ຮົບຕ່າງໆຫັ້ນ 28,216 ຄັນເນາະ, ທຳລາຍລົດຍິງຈະຫຼວດຫຼາຍລຳກ້ອງໄປທັງໝົດ 1687 ຊຸດ, ທຳລາຍປືນໃຫຍ່ ປືນຄົກໜ້າດິນທັງໝົດ 33,821 ຊຸດ, ແລ້ວກໍທຳລາຍເຕັກນິກພິເສດທາງທະຫານ ແລະ ພາຫະນະຂົນສົ່ງຕ່າງໆ 56,655 ຊຸດເນາະ. ກໍຖືວ່າເປັນແນວນັ້ນ. ສະນັ້ນມີຫຍັງລະຕິດຕາມຕໍ່ເນາະ ເພາະວ່າລະບົບຫຍັງຕ່າງໆຂອງຕາເວັນຕົກພັງທະລາຍແລ້ວ ບໍ່ມີແລ້ວເນາະ. ດ້ານການທະຫານກໍຖືວ່າຣັດເຊຍໄດ້ປຽບແລ້ວ ມີຈີນເຂົ້າອີກ ເກົາຫຼີເໜືອເຂົ້າອີກ ອີຣານເຂົ້າອີກ ຖືວ່າເບິດ ຊາດຕາເວັນຕົກບໍ່ມີກອງກຳລັງໃດໆອີກແລ້ວທີ່ຈະເຂັ້ມແຂງ ເປັນອັນດັບທີ່ໂລຍໄປລະເນາະ ບໍ່ມີອັນດັບໜຶ່ງອັນດັບຫຍັງ. ບາດນີ້ມາເບິ່ງທາງດ້ານເສດຖະກິດ ກໍຖືວ່າຖືກທຳລາຍໝົດລະ. ຖານເສດຖະກິດຂອງອາເມລິກາຢູ່ໃນຕາເວັນອອກກາງ ອີຣານທຳລາຍໝົດ, ຢູ່ໃນເອີຣົບ ຣັດເຊຍທຳລາຍແລ້ວ ທຳລາຍດ້ວຍຕົວມັນເອງເດ້ເນາະ. ບາດນີ້ມາເວົ້າເລື່ອງການເງິນ ການເງິນກໍຖືວ່າເປໂຕຣໂດລາຢູ່ຕາເວັນອອກກາງເບິດ ເອີຣົບເບິດ ແລ້ວມີຫຍັງລະບາດນີ້? ຄວາມເຂັ້ມແຂງມີຫຍັງ? ມີແຕ່ຄວາມຂີ້ຕົວະບາດນີ້. ຜູ້ໃດເຊື່ອຄວາມຂີ້ຕົວະ ກໍຖືວ່າອາເມລິກາຍັງມີກິນຕໍ່ໄປ. ເອົາ ຂໍໃຫ້ທຸກທ່ານສະບາຍດີເນາະ.